ການທີ່ນ້ອງມາຮຽນຢູ່ໄທ ນ້ອງບໍ່ໄດ້ທຶນຮຽນເດີ້ ນ້ອງມາຮຽນດ້ວຍທຶນຂອງຕົວເອງ. ມີຫຼາຍໆຄົນບອກນ້ອງວ່າ ຖານະຂອງນ້ອງດີແມ່ນບໍ່ ຈຶ່ງສາມາດຮຽນຢູ່ໄທໄດ້? ຂໍຕອບເລີຍວ່າຖານະນ້ອງນັ້ນບໍ່ໄດ້ດີເລີຍ. ພໍ່ແມ່ຂອງນ້ອງເຮັດວຽກແບບປະຊາຊົນທຳມະດາທົ່ວໄປເລີຍ. ເຮັດໄຮ່ ເຮັດສວນ ເຮັດນາ. ຕອນນີ້ນ້ອງກຳລັງສົ່ງຕົວເອງຮຽນຢູ່ເດີ້ ພໍ່ແມ່ບໍ່ໄດ້ສົ່ງນ້ອງຮຽນເລີຍ. ອາຊີບທີ່ນ້ອງເຮັດຫັ້ນນະທຸກຄົນ ນ້ອງເອງບໍ່ໄດ້ໄປເຮັດງານຢູ່ໃສເລີຍເດີ້ ນ້ອງເຮັດແຕ່ຢູທູບສົ່ງຕົວເອງຮຽນ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກແຊນແນວອີກຄືເກົ່າເດີ້. ມາມື້ນີ້ມາພໍ້ກັນໃນຊ່ວງຍາມທ່ຽງໆເດີ້ພີ່ນ້ອງ ແລະບັນຍາກາດຢູ່ທີ່ບ້ານຂອງສາວຕຸກໃນມື້ນີ້ ອາກາດຂ້ອນຂ້າງແດດເນາະພີ່ນ້ອງ ແດດນີ້ສຸດແຈ່ມເລີຍແຫຼະພີ່ນ້ອງ. ຍັງດີທີ່ວ່າມີລົມເນາະ ລົມກໍແຮງໆເດ້ພີ່ນ້ອງມື້ນີ້ນະ. ຖ້າຫາກວ່າມື້ນີ້ໃຜເຮັດວຽກນີ້ບໍ່ເມື່ອຍເລີຍເດ້ພີ່ນ້ອງ ເພາະວ່າມີແດດແຕ່ວ່າມີລົມເນາະພີ່ນ້ອງເນາະ. ລວມໆແລ້ວບັນຍາກາດຢູ່ທີ່ບ້ານຂອງສາວຕຸກໃນມື້ນີ້ນະ ອາກາດດີເນາະພີ່ນ້ອງເນາະ ເຮັດວຽກກໍບໍ່ເມື່ອຍເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສາວຕຸກກໍມີເລື່ອງລາວດີໆ ທີ່ຈະເອົາມາເລົ່າສູ່ພໍ່ແມ່ພີ່ນ້ອງຟັງເນາະພີ່ນ້ອງ. ເລື່ອງລາວນັ້ນກໍຄືເລື່ອງລາວຂອງເດັກນ້ອຍລາວ ແຕ່ໄປຮຽນຢູ່ທີ່ປະເທດໄທເນາະພີ່ນ້ອງ. ນ້ອງເອງກໍເປັນເດັກນ້ອຍລາວ ນ້ອງຊື່ນ້ອງຕຸກຕາ ອາຍຸ 17 ປີເນາະພີ່ນ້ອງ. ນ້ອງເປັນຄົນຢູ່ທີ່ແຂວງໄຊສົມບູນ ເມືອງລ່ອງຊານ ບ້ານໂພນມ່ວງເນາະພີ່ນ້ອງ. ຄືນ້ອງເອງນະ ເປັນເດັກນ້ອຍທີ່ເກັ່ງ ແລະ ມີຄວາມສາມາດເນາະພີ່ນ້ອງ. ນ້ອງສາມາດຫາເງິນສົ່ງຕົວເອງຮຽນໄດ້ຢູ່ທີ່ປະເທດໄທເນາະພີ່ນ້ອງ. ຄືສາວຕຸກເຫັນໃນຄວາມເກັ່ງຂອງນ້ອງ ສາວຕຸກກະອຶ້ງ ແລ້ວກະຊື່ນຊົມໃນຄວາມເກັ່ງຂອງນ້ອງເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງ. ເປັນຄລິບທີ່ນ້ອງເອງອອກມາແນະນຳຕົວ ບອກວ່າບ້ານຢູ່ໃສ ອາໄສຢູ່ເມືອງໃດ ແຂວງໃດເນາະພີ່ນ້ອງ. ແລ້ວການທີ່ນ້ອງມາຮຽນຢູ່ທີ່ປະເທດໄທນະ ນ້ອງມີທຶນ ຫຼືວ່ານ້ອງຫາເງິນເອງສົ່ງຕົວເອງຮຽນເນາະພີ່ນ້ອງເນາະ ກະຈະເປັນປະມານນີ້ເນາະພີ່ນ້ອງ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງເນາະ. ກ່ອນອື່ນໝົດ ສາວຕຸກເອງກະຕ້ອງຂໍອະນຸຍາດນຳເຈົ້າຂອງຄລິບແດ່ເດີ້ ທີ່ຈະເອົາຄລິບນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເດີ້. ສະບາຍດີ ຂໍອະນຸຍາດສະບາຍດີເປັນທາງການເລີຍເດີ້. ຂໍແນະນຳຕົວເອງກ່ອນເລີຍເນາະ. ນ້ອງເອງມີຊື່ວ່າຕຸກຕາ ນາມສະກຸນສີຫາລາດ ອາຍຸ 17 ປີ. ນ້ອງມາຈາກແຂວງໄຊສົມບູນ ເມືອງລ່ອງຊານ ບ້ານໂພນມ່ວງເນາະ. ນ້ອງເປັນຄົນລາວເດີ້. ແລະມື້ນີ້ນ້ອງເອງກໍຊິມາຕອບຄຳຖາມທີ່ຫຼາຍໆຄົນນັ້ນຖາມນ້ອງເຂົ້າມາ. ການທີ່ນ້ອງມາຮຽນຢູ່ໄທ ນ້ອງບໍ່ໄດ້ທຶນຮຽນເດີ້ ນ້ອງມາຮຽນດ້ວຍທຶນຂອງຕົວເອງ. ມີຫຼາຍໆຄົນບອກນ້ອງວ່າ ຖານະຂອງນ້ອງດີແມ່ນບໍ່ ຈຶ່ງສາມາດຮຽນຢູ່ໄທໄດ້? ຂໍຕອບເລີຍວ່າຖານະນ້ອງນັ້ນບໍ່ໄດ້ດີເລີຍ. ພໍ່ແມ່ຂອງນ້ອງເຮັດວຽກແບບປະຊາຊົນທຳມະດາທົ່ວໄປເລີຍ. ເຮັດໄຮ່ ເຮັດສວນ ເຮັດນາ. ຕອນນີ້ນ້ອງກຳລັງສົ່ງຕົວເອງຮຽນຢູ່ເດີ້ ພໍ່ແມ່ບໍ່ໄດ້ສົ່ງນ້ອງຮຽນເລີຍ. ອາຊີບທີ່ນ້ອງເຮັດຫັ້ນນະທຸກຄົນ ນ້ອງເອງບໍ່ໄດ້ໄປເຮັດງານຢູ່ໃສເລີຍເດີ້ ນ້ອງເຮັດແຕ່ຢູທູບສົ່ງຕົວເອງຮຽນ. ນ້ອງເຮັດຢູທູບຕັ້ງແຕ່ຕອນນ້ອງອາຍຸ 14 ປີ ແລະນ້ອງກໍສົ່ງຕົວເອງຮຽນຕັ້ງແຕ່ຕອນນັ້ນມາຮອດຕອນນີ້ເລີຍ. ແລະການມາຮຽນຢູ່ໃນປະເທດໄທນັ້ນບໍ່ໄດ້ຍາກເລີຍເດີ້ ແຄ່ມີຄວາມຕັ້ງໃຈກໍພໍແລ້ວ. ຖ້າຫາກວ່າຕັ້ງໃຈ ບໍ່ມີອີ່ຫຍັງເກີນຄວາມພະຍາຍາມແນ່ນອນ. ແລະມະຫາໄລທີ່ນ້ອງຮຽນມີຊື່ວ່າ ມະຫາໄລມະຫາຈຸລາລົງກອນລາຊະວິທະຍາໄລນັ້ນເອງ ເປັນມະຫາໄລຂອງສົງເດີ້. ແລະຂໍບອກເລີຍວ່າ ມະຫາໄລນີ້ນັ້ນ ຊາວຕ່າງຊາດມາຮຽນຫຼາຍແຮງ, ຄົນລາວມາຮຽນຫຼາຍແຮງ ແລະຄົນລາວທຸກແຂວງເລີຍທີ່ມາຮຽນໃນມະຫາໄລນີ້. ມີທັງຄົນທຳມະດາ, ຄາລະວາດ, ພະສົງຮຽນໄດ້ເບິດເລີຍເດີ້. ນ້ອງຮຽນຢູ່ຄະນະມະນຸດສາດ ສາຂາພາສາອັງກິດນັ້ນເອງ. ຕອນນີ້ນ້ອງຮຽນປີ 1 ເດີ້. ແລະນ້ອງກໍຂໍບອກເລີຍວ່າ ການຮຽນຢູ່ປະເທດໄທນີ້ນະ ໂຄດມ່ວນ, ໂຄດມ່ວນແຮງ, ສັງຄົມທີ່ນີ້ແບບດີແຮງ. ແລະຄູບາອາຈານ, ໝູ່ຄູ່, ນິສິດໃນຫ້ອງຮຽນນຳກັນນະ ມີແຕ່ຄົນດີໆ ແລ້ວກໍໃຫ້ການຊ່ວຍເຫຼືອກັນຂະໜາດເລີຍ. ແລະມື້ນີ້ນ້ອງເອງກໍໄດ້ອອກມາຕອບຄຳຖາມທີ່ຫຼາຍໆຄົນຢາກຮູ້ແລ້ວເດີ້. ໃຜຢາກຖາມອີ່ຫຍັງມາກໍຄອມເມັນໃຕ້ຄລິບມາໄດ້ເດີ້. ດຽວນ້ອງເອງຂໍໂຕໄປອາບນ້ຳ ແລ້ວກະຂໍໂຕນອນພັກຜ່ອນກ່ອນ ເພາະວ່າມື້ອື່ນນັ້ນມີງານຂອງມະຫາໄລ. ດຽວນ້ອງຈະຖ່າຍໃຫ້ທຸກຄົນເບິ່ງເດີ້ວ່າມັນງານອີ່ຫຍັງ. ຄືຈະບອກເລີຍວ່າປີໜຶ່ງມີຄັ້ງໜຶ່ງ ແລ້ວກໍເປັນງານທີ່ໃຫຍ່ແຮງເລີຍ. ບາຍບາຍ ຝັນດີເດີ້. ນີ້ພີ່ນ້ອງ ກໍຈະເປັນປະມານນີ້ເນາະພີ່ນ້ອງເນາະ. ຄືນ້ອງຕຸກຕາ ນ້ອງກໍເປັນເດັກນ້ອຍທີ່ອາໄສຢູ່ທີ່ແຂວງໄຊສົມບູນ ເມືອງລ້ອງຊານ ບ້ານໂພນມ່ວງເນາະພີ່ນ້ອງ. ນ້ອງເອງກໍເປັນເດັກນ້ອຍລາວພີ່ນ້ອງ ທີ່ໄປຮຽນຢູ່ທີ່ປະເທດໄທເນາະພີ່ນ້ອງ. ຖານະຂອງນ້ອງກໍບໍ່ແມ່ນຄົນທີ່ລ່ຳລວຍອີ່ຫຍັງເນາະພີ່ນ້ອງ, ຖານະກະໜ້າຈະປານກາງເນາະພີ່ນ້ອງ. ທາງພໍ່ທາງແມ່ກໍເປັນແຄ່ປະຊາຊົນທຳມະດາ ເຮັດໄຮ່ເຮັດນາເນາະພີ່ນ້ອງເນາະ. ແລ້ວການທີ່ນ້ອງໄປຮຽນໜັງສືຢູ່ທີ່ປະເທດໄທ ກໍຄືນ້ອງບໍ່ໄດ້ມີທຶນການສຶກສາຢ່າງໃດເລີຍເນາະພີ່ນ້ອງເນາະ. ແນວນ້ອງຫາເງິນລ້ຽງຕົວເອງ ແລ້ວກໍຫາເງິນສົ່ງຕົວເອງຮຽນເນາະພີ່ນ້ອງ. ແລ້ວສິ່ງທີ່ນ້ອງຫາ ຫຼືອາຊີບທີ່ນ້ອງຫານັ້ນກໍຄືການທຳຢູທູບເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ສາວຕຸກເຫັນຄວາມສາມາດຂອງນ້ອງ ເຫັນຄວາມສາມາດຂອງເດັກນ້ອຍສະໄໝນີ້ພີ່ນ້ອງ. ສາວຕຸກຍັງຊື່ນຊົມ ແລ້ວກໍອຶ້ງໃນຄວາມສາມາດຂອງເດັກນ້ອຍສະໄໝນີ້ເນາະພີ່ນ້ອງເນາະ. ເດັກນ້ອຍທີ່ກ້າສະແດງອອກພີ່ນ້ອງ ບໍ່ອາຍໃນສິ່ງທີ່ເຈົ້າຂອງມັກ ສາມາດສົ່ງຕົວເອງຮຽນໄດ້ເນາະພີ່ນ້ອງເນາະ. ເຫັນແລ້ວສາວຕຸກຂໍຊື່ນຊົມໃນຄວາມເກັ່ງຂອງນ້ອງເນາະພີ່ນ້ອງເນາະ. ແລ້ວນ້ອງເອງ ບ່ອນທີ່ນ້ອງໄປຮຽນໜັງສືກໍຄືຢູ່ທີ່ມະຫາວິທະຍາໄລ ມະຫາໄລມະຈຸໄລລົງກອນເນາະພີ່ນ້ອງ. ເປັນໂຮງຮຽນ ຫຼືເປັນມະຫາໄລສົງເນາະພີ່ນ້ອງ. ເຊິ່ງມະຫາໄລທີ່ນ້ອງໄປຮຽນນັ້ນກໍຄືທາງປະເທດລາວ ຫຼືປະເທດອື່ນໆນະ ໄປຮຽນຂ້ອນຂ້າງຫຼາຍເນາະພີ່ນ້ອງ. ທາງພະສົງກໍຍັງສາມາດໄປຮຽນໄດ້ເນາະພີ່ນ້ອງ. ແລ້ວນ້ອງເອງກໍບອກມາວ່າ ການທີ່ໄປຮຽນຢູ່ທີ່ປະເທດໄທນະ ບໍ່ແມ່ນເລື່ອງຍາກເລີຍພີ່ນ້ອງ, ຂໍພຽງແຕ່ມີໃຈສູ້ກໍສາມາດໄປຮຽນໄດ້ແລ້ວເນາະພີ່ນ້ອງເນາະ. ການໄປຮຽນຂອງນ້ອງກໍຄືທາງຄູບາອາຈານກໍສອນນ້ອງຢ່າງດີ ແລະກະໃຈດີຕໍ່ນ້ອງເນາະພີ່ນ້ອງ. ເຖິງນ້ອງຈະເປັນຄົນລາວ ແຕ່ວ່າທາງຄູອາຈານກໍຄືຮັກ ແລະກະເອັນດູນ້ອງເນາະພີ່ນ້ອງເນາະ. ຄືແບບວ່າທາງປະເທດໄທນະ ກໍຄືເຮົາຮູ້ກັນແຫຼະພີ່ນ້ອງ ວ່າທາງປະເທດໄທນະ ເພິ່ນເປັນຄົນທີ່ໃຈດີ ແລະມີນ້ຳໃຈເນາະພີ່ນ້ອງ, ໃຫ້ໂອກາດທຸກໆຄົນທີ່ຢາກໄປຮຽນຮູ້ເນາະພີ່ນ້ອງ, ໂດຍສະເພາະປະເທດລາວເນາະພີ່ນ້ອງເນາະ. ເພາະວ່າຄວາມສຳພັນລະຫວ່າງປະເທດລາວ ແລະປະເທດໄທນະ ກະດີມາໂດຍຕະຫຼອດເນາະພີ່ນ້ອງເນາະ. ເຊິ່ງສາວຕຸກກະເຊື່ອໄດ້ເລີຍນະພີ່ນ້ອງວ່າທາງປະເທດໄທນະ ພໍຮູ້ວ່າຄົນລາວໄປຮຽນຢູ່ທີ່ປະເທດໄທນະ ເພິ່ນຈະສົ່ງເສີມ ແລະຊ່ວຍເຫຼືອຢ່າງແນ່ນອນເນາະພີ່ນ້ອງ, ເພາະວ່າທາງໄທລາວເຮົາມີຄວາມສຳພັນທີ່ດີຕໍ່ກັນມາໂດຍຕະຫຼອດເນາະພີ່ນ້ອງເນາະ. ແລະເພິ່ນເຫັນໃນຄວາມສາມາດຂອງເດັກນ້ອຍ ເຫັນໃນຄວາມເກັ່ງຂອງເດັກນ້ອຍ ເພິ່ນແຮ່ງຢາກສະໜັບສະໜູນ ຢາກໃຫ້ນ້ອງນະໄປເຖິງຝັນຢ່າງແນ່ນອນເນາະພີ່ນ້ອງເນາະ. ເຊິ່ງນ້ອງເອງກະມີຄວາມຝັນທີ່ຢາກໄປຮຽນຢູ່ທີ່ປະເທດໄທເນາະພີ່ນ້ອງ. ການໄປຮຽນຢູ່ທີ່ປະເທດໄທນີ້ສົ່ງຜົນດີຫຼາຍໆຢ່າງເນາະພີ່ນ້ອງ. ໜຶ່ງກໍຄືນ້ອງຈະໄດ້ຮັບຄວາມຮູ້ຫຼາຍໆຢ່າງເນາະພີ່ນ້ອງ, ໄຫນຈະເປັນເລື່ອງມາລະຍາດ ໄຫນຈະເປັນເລື່ອງການໃຊ້ຊີວິດ ໄຫນຈະເປັນເລື່ອງວາງຕົວຢູ່ໃນສັງຄົມເນາະພີ່ນ້ອງ. ການວາງຕົວຢູ່ໃນສັງຄົມ ແລະທັງນິໄສເນາະພີ່ນ້ອງເນາະ, ນິໄສໃຈຄໍ ມາລະຍາດຢູ່ທີ່ປະເທດໄທ ກໍຄືເຮົາຮູ້ໆກັນເນາະພີ່ນ້ອງວ່າ ທາງປະເທດໄທນະເພິ່ນດີຫຼາຍໆຢ່າງເນາະພີ່ນ້ອງ, ທັງມາລະຍາດ ທັງການເຂົ້າສັງຄົມ ການເວົ້າການຈາ ທັງການມີນ້ຳໃຈເນາະພີ່ນ້ອງ, ມີນ້ຳໃຈຕໍ່ມວນມະນຸດດຽວກັນເນາະພີ່ນ້ອງເນາະ. ເຊິ່ງນ້ອງເອງນະຈະໄດ້ຄວາມຮູ້ຈາກຕົງນີ້ນີ້ຂ້ອນຂ້າງຫຼາຍຢ່າງເນາະພີ່ນ້ອງ. ແລະການໄປຮຽນຢູ່ທີ່ປະເທດໄທນີ້ພີ່ນ້ອງ, ນ້ອງມີໂອກາດທີ່ຈະຮຽນເກັ່ງຫຼາຍໆຮອບ ຫຼາຍໆຢ່າງເນາະພີ່ນ້ອງເນາະ. ເພາະວ່າການໄປຮຽນຢູ່ທີ່ປະເທດໄທ ເພິ່ນຈະໃຫ້ທັງການຮຽນໜັງສື ໃຫ້ທັງການເຮັດກິດຈະກຳຫຼາຍໆຢ່າງ ທີ່ກ່ຽວກັບຄວາມຮູ້ຂອງເດັກນ້ອຍ ສາມາດພັດທະນາເດັກນ້ອຍໄປໃນຕົວເລີຍເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກກະຂໍສົ່ງເສີມ ແລ້ວກະຂໍສະແດງຄວາມຍິນດີ ແລ້ວກະຂໍຊົມເຊີຍໃນຕົວເດັກນ້ອຍຄົນນີ້ເນາະພີ່ນ້ອງ. ນ້ອງເອງເປັນຄົນເກັ່ງ ແລະມີຄວາມສາມາດເນາະພີ່ນ້ອງເນາະ, ນ້ອງສາມາດສົ່ງຕົວເອງຮຽນໄດ້ນະພີ່ນ້ອງ. ບໍ່ຕ້ອງໃຫ້ທາງພໍ່ແມ່ເດືອດຮ້ອນເນາະພີ່ນ້ອງເນາະ, ເພາະວ່ານ້ອງກໍຮູ້ດີແຫຼະພີ່ນ້ອງວ່າພໍ່ແມ່ກໍບໍ່ແມ່ນຄົນລ່ຳຄົນລວຍເນາະພີ່ນ້ອງ. ນ້ອງເລີຍໃຊ້ຄວາມເກັ່ງຂອງນ້ອງນະໃຫ້ມີປະໂຫຍດເນາະພີ່ນ້ອງ, ຫາເງິນສົ່ງຕົວເອງຮຽນໄດ້ໂດຍການຫາເງິນຈາກຢູທູບເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກຊື່ນຊົມ ແລະຊົມເຊີຍໃນຕົວເດັກນ້ອຍລາວຄົນນີ້ເນາະພີ່ນ້ອງ. ສາວຕຸກເຊື່ອໄດ້ເລີຍວ່າອະນາຄົດຂອງນ້ອງນະໄປໄກຢ່າງແນ່ນອນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ມື້ນີ້ສາວຕຸກເອງກໍພາພໍ່ແມ່ພີ່ນ້ອງມາເບິ່ງ ຫຼືມາຮັບຊົມຄວາມເກັ່ງຂອງເດັກນ້ອຍລາວເນາະພີ່ນ້ອງ. ນ້ອງເອງມີຄວາມຝັນຄືຢາກໄປຮຽນຢູ່ທີ່ປະເທດໄທເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກກໍຂໍຊື່ນຊົມໃນຄວາມເກັ່ງຂອງເດັກນ້ອຍລາວຄົນນີ້ເນາະພີ່ນ້ອງເນາະ. ເດັກນ້ອຍຄົນນີ້ເກັ່ງສຸດຍອດເລີຍເນາະພີ່ນ້ອງເນາະ, ເກັ່ງຮອບດ້ານພີ່ນ້ອງ, ຫາເງິນສົ່ງຕົວເອງຮຽນໄດ້ໂດຍທີ່ບໍ່ຕ້ອງເດືອດຮ້ອນພໍ່ແມ່ເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.